ຄັນຄືປະເທດລາວແທ້ກໍອາດຊິບໍ່ເປັນຫຍັງນະ ເພາະວ່າຄັນປະຫວັດເຮົາແຕ່ນ້ອຍໆນະ ກໍເຄີຍເຫັນວ່າມີວິຊາກໍປ້ອງກັນຄຸ້ມຄອງຈັ່ງນັ້ນຈັ່ງນີ້ນະ ບໍ່ວ່າທາງນ່ານຟ້າ ບໍ່ທາງອັນລຽບຊາຍແດນຄືໄທລາວຢູ່ໜັກ ເພາະວ່າເຂົາມີເຈົ້າຊີວິດ ລາວເຮົາບໍ່ມີ. ຄັນລາວເຮົາກໍຕັ້ງແນະນຳທ້າວສີໂຄດ ແນະນຳທີ່ກຳພ້າເດ້ ອັນນັ້ນ ແຕ່ວ່າເຈົ້າຊີວິດມັນຈະເອົາຂໍ້ດີ ຫຼືວ່າຂໍ້ອວຍກັບໄປຫາກຸງເທບ ໄປຫາປະເທດໄທ ປີນີ້ມັນກໍເຂົ້າມາລາວແລ້ວເດ້ ເວລາເຂົາຈະກັບໄທ ຈັກຈະໄດ້ຂໍ້ຮ້າຍບໍ ຫຼືວ່າຂໍ້ອວຍ ແມ່ນຂໍ້ດີເຮົາກໍບໍ່ຮູ້ເດ້ ເພາະວ່າເຮົາມາຢູ່ໂພນໂຮງ ເຂົາຢູ່ວຽງຈັນ. ເຮົາບໍ່ເວົ້າ ເຂົາແຮ່ງເນັ້ນເດ້ ຊ່ວງນີ້ແຮ່ງຄືຊິມີເລື່ອງຫຼາຍຫັ້ນເນາະ ເຂົາແຮ່ງບີບ ເຂົາເວົ້າຊະເວົ້າຊາຍຫັ້ນເນາະ. ລາວເຮົາແທ້ມັນ ຄັນເກີດເອົາ ມັນກໍບໍ່ລຳເກີດໄດ້ ເພາະວ່າຈະແມ່ນເດືອນດາວວົນຫຍັງ ມັນດຶງດູດກັບອັນທະເລກັບນ້ຳເດ້ ຄືເຂົາແມ່ນອັນນັ້ນ ເປືອກໂລກບາງເດ້ ຢູ່ໃນທະເລ ໃນມະຫາສະໝຸດ ອາດຈະເກີດລົມພາຍຸຈັ່ງນັ້ນຈັ່ງນີ້ ແຕ່ເຂົາກໍເຮັດໃຫ້ເບິ່ງ ແລ້ວກໍປານນັ້ນ ໝໍເຂົາທຳນາຍຫັ້ນແຫຼະ ເທື່ອ 2026 ແຕ່ເຮົາກໍບໍ່ຮູ້ ບວງເຮົາບາງ ຄັນຈະລອດ ບາງເທື່ອກໍຮອດອັນ 2030 31 ກວ່າ ເຂົາຈະເລີກອັນສົງຄາມພຸ້ນແລ້ວ. ລູກເຮົາກໍຊິໃຫຍ່ເດ້ ຊ່ວງນັ້ນ ທາງເຂົາຈະໄປ ຕ້ອງບໍ່ວ່າຈະມີແຕ່ ບວງລູກກໍຍັງຊິຄືພໍ່ເນາະ ມັນຈະໄດ້ເຂົາກຳລັງ ຄັນໃຫຍ່ເຂົາກຳລັງມີເຫື່ອມີແຮງ ຫາເງິນຫາຄຳແດ່ ຫຼືວ່າເຮັດວຽກເຮັດວ່າແມ່ນ ອັນນັ້ນພໍໄດ້ມີເຮືອນຢູ່ຊ່ວງນັ້ນຫັ້ນແຫຼະ. ແຕ່ເຮົາມາຢູ່ໂພນໂຮງ ປານວ່າຜ່ານອັນກົມດຳໄປແລ້ວ ອັນນັ້ນ ປານຜ່ານເສື້ອເຈົ້າເດ້ ຢູ່ທາງນີ້ ຢູ່ພຸ້ນເຂົາພັດວ່າຜ່ານອັນກຳພ້າ ຄັນເບິ່ງທາດຫຼວງ ຜ່ານນຳໜ້າທ້າວສີໂຄດ ເສື້ອເຈົ້ານຳນັ້ນ ຢູ່ແຂວງວຽງຈັນ ໄປບ່ອນເຂົາຊິລະດົມ ບ່ອນເຂົາຊິບຸກ ອັນນັ້ນ ໂຮງຮຽນກົມດຳຢູ່ພີ້.